ເອົາ ມາຕໍ່ຂໍ້ 7 ເນາະ ບາດນີ້ ຂໍ້ 7 ເພິ່ນໃຫ້ແນວໃດມານີ້ ອ່ານເບິ່ງ. ໃຫ້ຄຳຖາມມາເນາະ f(x) ນີ້ເທົ່າຢູ່ເທົ່ານີ້ແມ່ນບໍ່? 6x ລົບ 2 g(x) ເດ້ g(x) ເທົ່າຢູ່ເທົ່ານີ້ແມ່ນບໍ່? ລົບ x x ກຳລັງ 2 ລົບໃຫ້ 4x ບວກ 1 ເນາະ h(x) ເດ້ ເທົ່າຢູ່ 7 ແລ້ວກໍ k(x) ກໍເທົ່າຢູ່ພາບສົມບູນຂອງ x ລົບ 2 ໂອເຄ ບາດນີ້ເຂົາໃຫ້ຊອກ ບາດນີ້ ຂໍ້ໄກ່ ຂໍ້ໄກ່ແນວໃດນີ້? ໄກ່ເນາະ ຂໍ້ໄກ່ເຂົາໃຫ້ມາແມ່ນຫຍັງ? ເຂົາໃຫ້ຊອກຫຍັງນີ້? ຂໍ້ໄກ່ ຊອກ g 2 ແມ່ນບໍ່? g 2 ສະນັ້ນ ເຮົາຕ້ອງມາເບິ່ງຄ່າຂອງ g ເທົ່າໃດນີ້? g ນີ້ເທົ່າໃດ? g ນີ້ແມ່ນ g(x) ນີ້ເທົ່າເທົ່າໃດ? ເທົ່າຢູ່ລົບ x ກຳລັງ 2 ແມ່ນບໍ່? ລົບໃຫ້ 4x ບວກ 1 ແມ່ນບໍ່? ບາດນີ້ລະເຮົາກະແທນໃສ່ເນາະ g 2 ເຮົາກໍຕ້ອງແທນບ່ອນໃດມີ x ເອົາ 2 ແທນໃສ່ ເຫັນບໍ່? ເອົາ 2 ເດີ 2 ເດີ ກໍລົບໃຫ້ 2 ກຳລັງ 2 ແມ່ນບໍ່? ລົບໃຫ້ 4 ຄູນ 2 ບວກ 1 ແມ່ນບໍ່? ນັ້ນ g 2 ກໍເທົ່າຢູ່ ຕົວນີ້ລົບ ຕິດຄ່າລົບຄືເກົ່າເດ້ເນາະ ເພາະວ່າມັນບໍ່ໄດ້ລົບ ມັນບໍ່ໄດ້ຢູ່ໃນ ສະນັ້ນ 2 ກຳລັງ 2 ອອກ 4 ແມ່ນບໍ່? ຕົວນີ້ກໍອອກຢູ່ 4 2 8 ລົບ 8 ແມ່ນບໍ່? ບວກ 1 ນັ້ນ g 2 ເທົ່າເທົ່າໃດນີ້? ເອົາຢູ່ 11 ແມ່ນບໍ່? ລົບ 11 ເນາະ ໂອເຄບໍ່? ວິທີຫານະ ບໍ່ໄດ້ຍາກເນາະ. ຂໍ້ໄຂ່ ຂໍ້ໄຂ່ແມ່ນຫຍັງ? k ແມ່ນບໍ່? k ເດີ ເບິ່ງ k ນີ້ ຂໍ້ໄຂ່ເຮົາໃຫ້ k k(x) ເທົ່າຢູ່ເທົ່າໃດ? x ລົບ 2 ສະນັ້ນເຂົາຖາມຫາຫຍັງນີ້? k 4 ສະນັ້ນເຮົາກໍຕື່ມໃສ່ ບ່ອນໃດມີ x ເອົາ 4 ແທນໃສ່ ລົບ 2 ເອົາຢູ່ເທົ່າໃດ? 4 ລົບ 2 ເຫຼືອ 2 ເນາະ. ສະນັ້ນຄ່າສົມບູນຂອງຕົວນີ້ກໍອອກຢູ່ 2 ໂອເຄ. ສະນັ້ນ k 4 ນີ້ເທົ່າຢູ່ 2 ໂອເຄເນາະ. ຕໍ່ໄປ ຂໍ້ຫຍັງ? ຂໍ້ຄວາຍເນາະ. ຂໍ້ຄວາຍແມ່ນຫຍັງນີ້? ເບິ່ງ g ເບິ່ງ g x ເນາະ g x ເຮົາເທົ່າເທົ່າໃດ? x ກຳລັງ 2 ແມ່ນບໍ່? ລົບ x ກຳລັງ 2 ລົບໃຫ້ 4x ແລ້ວກໍຫຍັງ? ບວກ 1 ແມ່ນບໍ່? ນັ້ນເທົ່າ 0 ແມ່ນບໍ່? ກໍແທນໃສ່ ເທົ່າເທົ່າໃດນີ້? 0 ກຳລັງ 2 ແມ່ນບໍ່? ໃຫ້ 4 ຄູນ 0 ບວກ 1 ສະນັ້ນ 0 ກັນນີ້ກໍອອກ 0 ແມ່ນບໍ່? ຕົວນີ້ກໍອອກລົບ 0 ບວກ 1 ສະນັ້ນ 0 ນີ້ກໍອອກ 0 ເບິດເນາະ ກໍຍັງເຫຼືອຫຍັງ? 1 ຕົວດຽວ. ໂອເຄບໍ່? ວິທີຄິດໄລ່ນະ ຍາກເນາະ. ເອົາ ຂໍ້ງໍງົວ ຂໍ້ງົວເຂົາໃຫ້ຫຍັງ? ເຂົາຖາມຫຍັງນີ້? f ຂອງ t ເນາະ f t f t ເຮົາກໍມາເບິ່ງ f x ເທົ່າຢູ່ 6x ລົບ 2 ດ້ານເຂົາຖາມຫາ f t ເຮົາກໍເອົາ t ແທນໃສ່ເນາະ ກໍ 6t ລົບ 2 ເດ້. ບໍ່ໄດ້ມີ x ເອົາ t ແທນໃສ່ ແທນໃສ່ຊື່ໆເນາະ ແທນໃສ່ຂ້າມັນຊື່ໆ ເຂົ້າໃຈເນາະ? ບໍ່ໄດ້ອັນນັ້ນປານໃດ. ຈະຈອກເດ້ ຈະຈອກ g ເນາະ g ຂອງ a ເຮົາກໍເບິ່ງ g ເຮົາເທົ່າເທົ່າໃດນີ້? ເດ້ g ເຮົາເທົ່າເທົ່ານີ້ເນາະ ແທນໃສ່ເລີຍເດີ ອາຈານແທນໃສ່ເລີຍເດີ. ຈະຈອກເນາະ g ຂອງ a ກໍເທົ່າຫຍັງ? ເທແທນໃສ່ ລົບໃຫ້ a ກຳລັງສອງແມ່ນບໍ່? ລົບໃຫ້ 4a ບວກ 1 ຈົບສ່ຳນີ້ແຫຼະເນາະ. ໂອເຄບໍ່? ວິທີເຮັດນະ ຈ ຈອກ ສ ເສືອ ສ ເສືອແມ່ນຫຍັງ? ຫັດຂອງ u 7 ເນາະ. 7x ນີ້ເຮົາເທົ່າເທົ່າໃດນີ້? ເທົ່າ 7 ແມ່ນບໍ່? 7x ນີ້ເທົ່າ 7 ເນາະ. ຊັ້ນເຂົາຖາມ h ຂອງ u ເດ້ h ຂອງ u ເທົ່າເທົ່າໃດ? ກໍເທົ່າ 7 ຄືເກົ່າເນາະ ເພາະວ່າມັນບໍ່ມີຕົວແທນເດ້ ມັນເປັນຄ່າຕົວຄົງຄ່າເນາະ. ສະນັ້ນມັນຊິເປັນຫຍັງກໍຕາມນີ້ ມັນກໍເທົ່າ 7 ຄືເກົ່າ ໄດ້ເນາະ ເພາະມັນບໍ່ມີຕົວແທນໃສ່ເດ້. ໂອເຄ ນີ້ ຊ ຊ້າງແມ່ນຫຍັງ? ຊ ຊ້າງ k ເຮົາເບິ່ງ k ກ່ອນ k ເຮົາເທົ່າເທົ່າໃດນີ້? k ແມ່ນຕົວນີ້ແມ່ນບໍ່? k ຂອງ x ນີ້ນະເທົ່າຢູ່ ແມ່ນຫຍັງ? x ລົບ 2 ແມ່ນບໍ່? ສະນັ້ນເຂົາຖາມຫາ k ຂອງຫຍັງ? k ຂອງຫຍັງ? k ຂອງລົບ 2 ແທນໃສ່ ບໍ່ໄດ້ມີ x ແທນລົບ 2 ໃສ່ ເປັນເທົ່າໃດນີ້? ລົບ 4 ເນາະ. ສະນັ້ນອອກຈາກຄ່າສົມບູນເປັນຫຍັງນີ້? ເປັນບວກ ເຂົ້າໃຈບໍ່? ສະນັ້ນ k ລົບ 2 ນີ້ກໍເທົ່າຢູ່ 4 ເຫັນບໍ່? ໄປ ຂໍຍຸງ g 3 ແມ່ນບໍ່? g 3 g 3 ຊິເທົ່າເທົ່າໃດນີ້? ເຮົາເບິ່ງຄ່າຂອງ g ເທົ່າໃດຊັ້ນເດນີ້ ເຮົາກໍແທນໃສ່ເລີຍ 3 ກຳລັງສອງແມ່ນບໍ່? ລົບໃຫ້ 4 ຄູນ 3 ບວກ 1 ເນາະ ອອກຢູ່ 9 ແມ່ນບໍ່? 4 3 12 ບວກ 1 ແມ່ນບໍ່? ອໍ g ຍ ຍຸງເນາະ ຍ ຍຸງແມ່ນລົບເດີ ລົບເດີ ລົບ 3 ເດີ ລົບເນາະ ຢູ່ນີ້ ດ້ານຢູ່ນີ້ກໍລົບ ດ້ານຢູ່ນີ້ເປັນຄ່າລົບເນາະ ຄ່າລົບກໍຄືການລົບ ມັນອອກມາກໍມັນກໍຄືເກົ່າເນາະ ຕົວນີ້ເພາະວ່າລົບອອກບວກ ບວກມາຄູນລົບມັນກໍອອກລົບຄືເກົ່າ ຕົວນີ້ລົບໆຄູນກັນອອກບວກເດີ 4 3 12 ເນາະ ໂອເຄ ດ້ານ g ລົບ 3 ອອກເທົ່າໃດນີ້? ລົບ 9 ນີ້ນະ ລົບ 9 ບວກ 12 ບວກ 1 ອອກເທົ່າໃດ? ເຮົາກໍລົບກັນຖິ້ມໂລດແລ້ວນີ້ນະ ລົບ 9 ກັບ 12 ນີ້ຕັດກັນຖິ້ມອອກເທົ່າໃດນີ້? ຫື? ເຫຼືອ 3 ແມ່ນບໍ່? ຮະ? 3 ເນາະ 3 3 ມາບວກ 1 ພໍດີເປັນ 4 ໂອເຄ ເອົາ 4 ໄດ້ບໍ່? ດ ເດັກ ບາດນີ້ ດ ເດັກແມ່ນຫຍັງ? ຫັດລົບ 5 ຫັດລົບ 5 ເທົ່າເທົ່າໃດຊະ? ນີ້ມັນກໍອອກ 7 ຄືເກົ່າ 7 ນະ ມັນຊິເປັນຫຍັງກໍອອກ 7 ຄືເກົ່າ ເຂົ້າໃຈບໍ່? ມັນບໍ່ມີຕົວແທນເດ້ ຖ້າເຮົາເບິ່ງຄ່າສົມບູນມັນເນາະ. ເອົາ ຕໍ່ຂໍ້ຕໍ່ຕາ ຕໍ່ຕາແມ່ນຫຍັງ? ຕໍ່ຕາກໍຫັດແມ່ນບໍ່? ເອົາ ຕໍ່ຕາເຮົາຢູ່ນີ້ເດີ ກໍຫັດຄືເກົ່າ ຫັດຫຍັງ? x ບວກໃຫ້ 1 ແມ່ນບໍ່? x ບວກ 1 ກໍເທົ່າ 7 ຄືເກົ່າ ມັນບໍ່ມີຕົວແທນເດ້ ຫັດນະ ເດ້. ອັນນີ້ຂໍ້ ຖ ຖົງ ຖ ຖົງແມ່ນຫຍັງ? f ລົບ 6 ເນາະ. f ລົບ 6 ເທົ່າເທົ່າໃດ? ເຮົາກໍມາເບິ່ງຄ່າຂອງ f ເດ້ f ເຮົາເທົ່າເທົ່າໃດນີ້ນະ? ເຮົາກໍແທນໃສ່ໂລດນີ້ນະ ບໍ່ໄດ້ມີ x ເອົາລົບ 6 ແທນໃສ່ 6 36 ອອກ 36 ລົບ 36 ລົບ 2 ເນາະ ເຫຼືອເທົ່າໃດ? ລົບ 38 ໂອເຄ. ທ້າຍຂໍ້ນີ້ ບໍ່ໄດ້ສຸດທ້າຍເດ້ເນາະ ຂໍ້ເທົ່າທຸງ. ທຸງແມ່ນຫຍັງ? f ອີກແມ່ນບໍ່? f ເທົ່າໃດນີ້? x ບວກ 1 ແມ່ນບໍ່? ໂອເຄ ອັນນີ້ເຮົາກໍແທນໃສ່ນີ້ແຫຼະນີ້ f x ບວກ 1 ກໍເທົ່າຢູ່ເທົ່າໃດ? ເດ້ ຄ່າຂອງມັນນີ້ນະ ບໍ່ໄດ້ມີ x ເຮົາກໍເອົາ x ບວກ 1 ແທນໃສ່ ແມ່ນບໍ່? ລົບ 2 ເຮົາກໍຕ້ອງມາເບິ່ງຄ່າຂອງ f ເນາະ ຄູນເຂົ້າໄປເປັນ 6x ບວກໃຫ້ 6 ເນາະ ຕົວນີ້ 1 ເດີ ລົບ 2 ດ້ານ 6x ກໍເທົ່າຢູ່ເທົ່າໃດ? ບວກ 6 ລົບ 2 ກໍອອກຢູ່ 4 ໂອເຄ x ບວກ 1 ໄດ້ເນາະ. ໂອເຄ ແລ້ວເນາະ. ເອົາ ຕໍ່ລົງມາ ຂໍ້ ນ ນົກ ບາດນີ້ ອັນນີ້ກໍຄືເກົ່າເດີ ຂໍ້ 7 ຄືເກົ່າ ອາຈານເອົາຄຳຖາມມາໃຫ້ຊື່. ຂໍ້ ນ ນົກ ນ ນົກແມ່ນຫຍັງ? f ລົບ a ແມ່ນບໍ່? ເທົ່າເທົ່າໃດ? f ລົບ a ເຮົາກໍມາເບິ່ງ f ເທົ່າເທົ່າໃດນີ້? f ແມ່ນຕົວນີ້ເນາະ ແທນໃສ່ ບໍ່ໄດ້ມີ x ເອົາລົບ a ແທນໃສ່ ເຂົ້າໃຈບໍ່? ອອກຢູ່ ອອກເທົ່າໃດນີ້? ອອກຢູ່ ລົບ 6a ແມ່ນບໍ່? ລົບ 2 ເນາະ ໄດ້ ບອແບເດ້. ບອແບ ບອແບແມ່ນຫຍັງ? g x ລົບ 2 g ແມ່ນຫຍັງນີ້? g ແມ່ນຕົວນີ້ແມ່ນບໍ່? ເຮົາກໍແທນໃສ່ນີ້ນະ ບໍ່ໄດ້ມີ x ເອົາ x ລົບ 2 ແທນໃສ່ ໄດ້ x ລົບ 2 ແມ່ນບໍ່? ບວກ 1 ເນາະ. ອັນຈະເປັນເທົ່າໃດນີ້? ລົບ ໂອເຄ ເອກະພົນຄູນຈື່ ທັງໝົດກໍ a ກຳລັງ 2 ລົບ 2ab ແມ່ນບໍ່? 2x ກັບ 2 ພໍດີເປັນ 4 ເນາະ ຈັດໄລ່ເລີຍເດີ ບວກໃຫ້ 4 ແມ່ນບໍ່? ຕໍ່ໃຫ້ 4x ບວກໃຫ້ 8 ບວກ 1 ໂອເຄ ຄູນເຄື່ອງໝາຍລົບເຂົ້າ ລົບ x ກຳລັງ 2 ລົບຄູນລົບອອກ ບວກ 4x ຕົວນີ້ລົບຄູນ ບວກອອກລົບ 4 ແມ່ນບໍ່? ລົບ 4x ບວກ 8 ບວກ 1 ໂອເຄ ບວກກັນເລີຍໄດ້ບໍ່? 8 ບວກ 1 ບວກກັນເລີຍເນາະ ອາຈານຊິບວກເລີຍເດີ ອອກ 9 ເນາະ. ໂອເຄ ຕົວນີ້ x ກຳລັງ 2 ບໍ່ມີ ຕົວນີ້ເອົາລົງມາ ຕົວນີ້ກັບຕົວນີ້ຂັດກັນຖິ້ມແມ່ນບໍ່? ຕົວນີ້ກັບຕົວນີ້ກໍຂັດກັນຖິ້ມ ຍັງເຫຼືອຫຍັງ? ບວກ 5 ແມ່ນບໍ່? ນະ ນີ້ຕົວນີ້ກັບຕົວນີ້ ໂອເຄເນາະ. ສະນັ້ນ g x ລົບ 2 ນີ້ກໍເທົ່າ ມາຫຍັງ? g ຂອງ x ບວກ h ເທົ່າເທົ່າໃດນີ້? ເຮົາກໍມາເບິ່ງຂອງ g ຄືເກົ່າເດ້ ແທນໃສ່ ບໍ່ໄດ້ມີ x ເອົາ x ບວກ h ແທນໃສ່ ໂອເຄບໍ່? g ແທນນະ x ບວກ h ເນາະ ແລ້ວກະບວກ 1 ເອົາ ບາດນີ້ເຮັດແນວໃດ? ກະໄລ່ແຈກຄືເກົ່າ ເປັນ x ກຳລັງ 2 ບວກໃຫ້ 2x h ເນາະ ບວກ h ກຳລັງ 2 ອັນນີ້ກໍຄູນລົບເຂົ້າ ລົບ 4x ລົບ 4h ບວກ 1 ໂອເຄ ອອກຢູ່ເທົ່າໃດ? ອອກຢູ່ ລົບ x ກຳລັງ 2 ບວກໃຫ້ 2x h ກະລົບໃຫ້ h ກຳລັງ 2 ແມ່ນບໍ່? ຕົວນີ້ກະເປັນລົບ 4x ແມ່ນບໍ່? ລົບໃຫ້ 4h ບວກ 1 ໂອເຄ. ຕົວນີ້ມັນບວກລົບກັນບໍ່ໄດ້ເນາະ, ຕົວນີ້ຫານກຳລັງສອງ ຕົວນີ້ x ນີ້ກໍບວກລົບກັນບໍ່ໄດ້ ກໍປະໄວ້ສ່ຳນີ້ແຫຼະເນາະ. ເຂົ້າໃຈເນາະ? ມັນບວກລົບກັນບໍ່ໄດ້ເດ້ ເຮົາກໍປະສ່ຳນັ້ນແຫຼະ. ໂອເຄບໍ່? ເອົາປະ ພໍເພິ່ງບາດນີ້ ໂອເຄ ລົບໃຫ້ 4 ກຳລັງສອງແມ່ນບໍ່? ເທົ່າເທົ່າໃດ? ເອົາເບິ່ງ k k ແມ່ນຫຍັງ? k ແມ່ນ x ຄ່າສົມບູນຂອງ x ລົບ 2 ເນາະ. ອັນ k ແມ່ນຫຍັງ? k x ນີ້ເນາະ ເທົ່າຢູ່ ຄ່າສົມບູນຂອງ x ລົບ 2 ເນາະ. ສະນັ້ນເຮົາກໍແທນໃສ່ k ລົບ 4 ກຳລັງສອງ ເຮົາກໍແທນໃສ່ ບ່ອນໃດມີ x ນີ້ນະ ເອົາຫຍັງ? ເອົາ 4 ກຳລັງສອງແທນໃສ່ ລົບ 4 ເນາະ ກຳລັງສອງ ເຮົາຊິເອົາອອກກໍໄດ້ເດີ ຫຼືວ່າເຮົາຊິປະໄວ້ສ່ຳນີ້ກໍໄດ້. ອອກຈັ່ງໃດ? ລົບອອກ 4 ກຳລັງສອງບວກ 2 ເຂົ້າໃຈບໍ່? ແຍກລົບອອກ ດ້ານຄ່າສົມບູນລົບນີ້ອອກມາກໍເປັນບວກແມ່ນບໍ່? ໄດ້ເນາະ ເອົາແຍກອອກຈັ່ງຊີ້ກໍໄດ້. ໂອເຄ ບາດນີ້ໄປຂໍ້ໃດ? ຝົນເນາະ g ຫຍັງ? g ລົບ b ແມ່ນບໍ່? g ແມ່ນເທົ່າໃດ? g ນະ g ເຮົາແມ່ນເທົ່າໃດ? g ໃຫ້ເຮົາມາເບິ່ງ g ນີ້ແມ່ນລົບ x ກຳລັງສອງແມ່ນບໍ່? ລົບ 4x ບວກ 1 ເນາະ. ສະນັ້ນເຮົາກໍແທນໃສ່ ລົບໃຫ້ b ກຳລັງສອງແມ່ນບໍ່? ລົບ 4 ລົບ b ເຂົ້າໃຈ? ກໍບວກ 1 ເດ້. ຕົວນີ້ກໍລົບເນາະ ລົບລົບກໍເປັນບວກ ບວກຄູນລົບນີ້ກໍອອກລົບຄືເກົ່າ b ກຳລັງສອງ ຕົວນີ້ລົບລົບເປັນບວກເນາະ 4b ບວກ 1 ໄດ້ໝົດເນາະ. ພໍ່ພູບາດນີ້ ພໍ່ພູແມ່ນຫຍັງ? ພູແມ່ນ h ເນາະ h ລົບ x ໂອເຄ h ເຮົາເທົ່າໃດນີ້? h ເຮົາເປັນຫຍັງນີ້? h ເຮົາເປັນ h x ເທົ່າ 7 ເນາະ. ສະນັ້ນ h ລົບ x ມັນກໍເທົ່າ 7 ຄືເກົ່າ h ຫຍັງມັນກໍເທົ່າ 7 ເນາະ. ໂອເຄ ເອົາ ຕໍ່ໄຟບາດນີ້ ໄຟແມ່ນ g ແມ່ນບໍ່? 1 ສ່ວນ 4 ເນາະ. ໂອເຄ ເອົາ ໄຟ g 1 ສ່ວນ 4 ໂອເຄ g ເຮົາເທົ່າໃດຊະນີ້? g ເຮົາແມ່ນ g ເນາະ ອາຈານຊິຂຽນໄວ້ g x ເທົ່າຢູ່ ລົບ x ກຳລັງສອງແມ່ນບໍ່? ລົບ 4x ບວກ 1 ເນາະ. ລືມໄດ້ຕົວອັນນີ້ມັນ ເຮົາກໍແທນໃສ່ ບ່ອນໃດມີ x ເອົາ 1 4 ແທນໃສ່ ຄູນໃຫ້ 1 ສ່ວນ 4 ບວກ 1 ໂອເຄ. ຕົວນີ້ກໍອອກເທົ່າໃດນີ້? ອອກລົບ 1 ສ່ວນ 6 ບໍ່? ນີ້ກໍອອກຢູ່ 4 ສ່ວນ 4 ບວກ 1 ໄດ້. ດ້ານຕົວນີ້ອອກຢູ່ 1 ສ່ວນ 16 ລົບໃຫ້ 4 ຫານ 4 ໄດ້ 1 ບວກ 1 1 ກັບ 1 ຕັດຖິ້ມແມ່ນບໍ່? ເປັນຫຍັງກໍລົບ 1 ສ່ວນ 6 ໂອເຄ. ໄປ ຂໍ້ໃດ? ເອົາແມວ ໜຶ່ງ ຫັດເນາະ. ໂອເຄ ຫັດນີ້ນະ ອາຈານຊິຂຽນນີ້ເລີຍເນາະ. ຫັດ ອາຈານບອກແລ້ວວ່າ ມອແມວເນາະ ຫັດນີ້ມັນອອກຄືເກົ່າເນາະ. ຫັດ 1 ແມ່ນບໍ່ ສ່ວນ 7 ມັນຊິສ່ວນຫຍັງມັນກໍເທົ່າ 7 ຄືເກົ່າ ເຂົ້າໃຈບໍ່? ເພາະວ່າຫັດມັນບໍ່ມີຕົວແທນເດ້ ເຂົ້າໃຈເນາະ? ອອກເທົ່ານັ້ນຄືເກົ່າ. ຍາຍຸງ ຢາຢາບາດນີ້ ແມ່ນຫຍັງ? ຢາຢາແມ່ນ f ແມ່ນບໍ່? f 1 ສ່ວນ 2 ເນາະ. f ເຮົາເທົ່າໃດໃສ່ f x ນີ້ 6x ແມ່ນບໍ່? 6x ເທົ່າໃດ? 6x ລົບ 2 ເນາະ. ໂອເຄ 2 ເອົາ ຊັ້ນເຮົາແທນໃສ່ f 1 ສ່ວນ 2 ນີ້ກໍເທົ່າຢູ່ 6 1 ສ່ວນ 2 ແມ່ນບໍ່ ລົບ 2 ຕົວນີ້ກໍເປັນ 6 ສ່ວນ 2 ລົບ 2 ເທົ່າເທົ່າໃດນີ້ 6 6 ຫານ 2 ໄດ້ 3 3 ລົບ 2 ແມ່ນບໍ່ ກໍເທົ່າຢູ່ 1 ໂອເຄ ເຂົ້າໃຈເນາະ ຂໍ້ນີ້ ມັນກໍບໍ່ໄດ້ຍາກປານໃດ ມີແຕ່ແທນໃສ່ຊື່ໆ ຂໍ້ 7 ເນາະ ເຂົ້າໃຈເນາະ ໂອເຄ ເອົາ ເຮົາມາຕໍ່ຂໍ້ 8 ຂໍ້ 8 ບາດນີ້ເພິ່ນຂຽນແນວໃດນີ້ ເພິ່ນໃຫ້ຕຳລາ y ເທົ່າກັບ fx ເນາະ ສະແດງວ່າຕົວນີ້ເປັນ fx ເນາະ fx ກໍໄດ້ ຫຼືວ່າຕົວນີ້ນະເປັນ fx ເນາະ ຫຼືວ່າ y ເນາະ ດ້ານຕົວນີ້ເປັນແກນ x ເນາະ ຕົວນີ້ເປັນແກນ y ຕົວນີ້ເປັນແກນ x ເນາະ ຈື່ໄວ້ເດີ ເພິ່ນໃຫ້ເນາະ ໃຫ້ຫຍັງ ຂໍ້ ກ ໄກ່ ແມ່ນບໍ່ ຂໍ້ A ເນາະ ຂໍ້ A ແມ່ນຫຍັງ ຂໍ້ A ໃຫ້ຊອກ f ຂໍ້ A ເອົາ ອາຈານຂຽນໃຫ້ຊະ A f 1 ນີ້ນະ f 1 ນີ້ນະ ມັນຊິເທົ່າເທົ່າໃດ f 1 ນີ້ເຮົາຈື່ໄວ້ໃນ f 1 ນີ້ມັນເປັນ fx ຫັ້ນແຫຼະ fx ເນາະ ສະແດງວ່າເຂົາໃຫ້ 1 ມານີ້ ສະແດງວ່າ x ນີ້ເທົ່າ 1 ເນາະ ຄ່າຂອງ x ນີ້ເດີນີ້ນະ ເຂົ້າໃຈບໍ່ ຖ້າເຮົາມາເບິ່ງ ຕົວນີ້ແກນ x ເນາະ ຕົວນີ້ແກນ y ສະນັ້ນຄ່າຂອງ x ເທົ່າ 1 ຢູ່ໃສນີ້ ເດ້ນີ້ແມ່ນບໍ່ນີ້ ໜຶ່ງ ສອງ ສາມ ແມ່ນບໍ່ x ເທົ່າ 1 y ເທົ່າເທົ່າໃດ ເຮົາສາຍຂຶ້ນໄປໂລດ ມັນຕັດກັນຢູ່ໃສ ເສັ້ນສະແດງມັນຢູ່ໃສ ເທິງນີ້ແມ່ນບໍ່ນີ້ ໜຶ່ງ ກັບຫຍັງນີ້ນະ ຊິເປັນເທົ່າໃດ ເທົ່າເທົ່າໃດນີ້ ເທົ່າສາມເນາະ ໂອເຄ ເຂົ້າໃຈເນາະ ມັນຈຸດຕັດກັນຢູ່ນີ້ເດ້ ສະແດງວ່າ x ເປັນໜຶ່ງ y ເປັນສາມເດ້ ເປັນສາມເນາະ ນີ້ຂໍ້ B ເດ້ f ສາມ ເທົ່າເທົ່າໃດ ສະແດງວ່າ x ນີ້ເທົ່າສາມເນາະ x ນີ້ເທົ່າສາມເນາະ x ເທົ່າສາມແຫຼະ ເຮົາແທນໃສ່ເບິ່ງ x ເທົ່າສາມ ເຮົາມາເບິ່ງນີ້ນະ x ເທົ່າສາມມັນຊິເທົ່າເທົ່າໃດນີ້ນະ ໜຶ່ງ ສອງ ສາມ x ເທົ່າສາມຢູ່ນີ້ເນາະ ຢູ່ນີ້ແມ່ນບໍ່ ເສັ້ນສະແດງມັນຢູ່ນີ້ ຈຸດມັນ ສະນັ້ນ y ຊິເທົ່າເທົ່າໃດ ສາຍມາໃສ່ກັນນີ້ y ເທົ່າເທົ່າໃດນີ້ y ເທົ່າໜຶ່ງ ໂອເຄ ເຂົ້າໃຈເນາະ ວິທີເອົາອັນນີ້ໃສ່ຊື່ໆ ເບິ່ງເສັ້ນສະແດງໃຫ້ມັນອອກ ເຂົ້າໃຈເນາະ ເບິ່ງກຣາຟໃຫ້ມັນອອກ ໂອເຄ ເອົາຕໍ່ໄປ ຂໍ້ C ເນາະ ຂໍ້ C ແມ່ນຫຍັງ ຂໍ້ C ແມ່ນ f ລົບສອງແມ່ນບໍ່ ອັນນີ້ຄືກັນ ສະແດງວ່າ x ນີ້ເທົ່າລົບສອງ ສະນັ້ນ x ເທົ່າລົບສອງຢູ່ໃສ ຢູ່ນີ້ແມ່ນບໍ່ ສາຍຂຶ້ນມາ ເດ້ y ເທົ່າເທົ່າໃດນີ້ y ເທົ່າຢູ່ໜຶ່ງ ໂອເຄ ເຮົາຕ້ອງເອົາຈັ່ງຊີ້ໄດ໋ ເພາະວ່າເຂົາໃຫ້ກຣາຟມາເດ້ ເຮົາຕ້ອງເບິ່ງຕົວນີ້ແກນ x ຫຼືວ່າແກນ y ເນາະ ເຂົ້າໃຈເນາະ ອັນນີ້ຂໍ້ D ເນາະ ຂໍ້ D ຂໍ້ D ແມ່ນຫຍັງ ເຂົາບອກວ່າ ຄ່າໃດຂອງ x ທີ່ເຮັດໃຫ້ f x ນີ້ນະ ເທົ່າລົບສາມ ສະນັ້ນເຂົາຖາມຫາຄ່າຂອງ x ນີ້ເປັນເທົ່າໃດ ສະນັ້ນເຮົາກໍມາເບິ່ງ y ນີ້ເທົ່າອອກລົບສາມເນາະ ສະນັ້ນ x ຊິເທົ່າເທົ່າໃດ f x ເທົ່າເທົ່າໃດນີ້ x ນີ້ເທົ່າເທົ່າໃດ ເຮົາກໍມາເບິ່ງ y ເປັນລົບສາມຢູ່ໃສ y ລົບສາມຢູ່ພີ້ເນາະ ລົບສາມ ສະນັ້ນເຮົາກໍສາຍລົບສາມນີ້ມານີ້ ມາໃສ່ກຣາຟນີ້ ດ້ານມັນ x ມັນເປັນຕົວໃດນີ້ x ມັນເປັນຫຍັງ ເປັນລົບສາມ ເຂົ້າໃຈເນາະ ສາຍກຣາຟໄປໃສ່ຈັ່ງຊີ້ໂລດ ໂອເຄບໍ່ ມັນເຊິ່ງຕົວໃດກໍເອົາຕົວນັ້ນໂລດ ເຫັນບໍ່ ມັນຕັດນີ້ກໍແມ່ນຕົວນີ້ ເຂົ້າໃຈ ເອົາ ຂໍ້ຕໍ່ໄປ ຂໍ້ E ເນາະ ເອົາຂໍ້ E ເອົາຂໍ້ E ມາເບິ່ງກຣາຟຢູ່ລຸ່ມເດີ ດຽວກັນແຫຼະ ຂໍ້ E ເນາະ ຂໍ້ E ກໍ ຂໍ້ E f x ເທົ່າໜຶ່ງ ສະນັ້ນ x ເຮົາເທົ່າເທົ່າໃດນີ້ນະ y ເທົ່າໜຶ່ງ y ເທົ່າໜຶ່ງ ເຮົາມາເບິ່ງ y ເທົ່າໜຶ່ງ y ເທົ່າໜຶ່ງເນາະ y ເທົ່າໜຶ່ງ x ມັນເທົ່າເທົ່າໃດ ເຮົາ y ຢູ່ໃສ y ເທົ່າໜຶ່ງຢູ່ນີ້ແມ່ນບໍ່? y ເນາະ y ເພີ່ມຂຶ້ນແມ່ນຕຳລາຂຶ້ນ y ຫຼຸດລົງແມ່ນຕຳລາແຮມເນາະ. ດ້ານ y ເບິ່ງກາຟນີ້ມັນໄປຈັ່ງໃດເດ້ ກາຟມັນທຽບກັບຕົວນີ້ເນາະ ມັນຂຶ້ນໄປຈັ່ງຊີ້ ສະແດງວ່າມັນເພີ່ມຂຶ້ນໄດ໋ນີ້ ເຫັນບໍ່? ເພີ່ມຂຶ້ນ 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 ເພີ່ມຂຶ້ນເລື້ອຍໆ ເຫັນບໍ່? x ມັນເພີ່ມຂຶ້ນເລື້ອຍໆ y ເພີ່ມຂຶ້ນເລື້ອຍໆ ຮອດໃສ? ຮອດສາມ. ສະນັ້ນ ຮອດສາມ ແຕ່ວ່າຕອນເຮົາຊິຂຽນເນາະ ໂອເຄ ອາຈານເອົາຢູ່ຫວ່າງນີ້ເດີ ຫວ່າງຂຶ້ນເນາະ ຫວ່າງຂຶ້ນມັນຊິເອົາຢູ່ໃສນີ້ນະ ມັນ ໃຫ້ເຮົາເບິ່ງຄ່າຂອງ y ວ່າມັນຂຶ້ນຮອດໃສ. ໂອເຄ ວ່າມັນຂຶ້ນຮອດໃສນີ້ ຮອດນີ້ແມ່ນບໍ່? y ມັນເລີ່ມຫຼຸດລົງເນາະ. ບາດນີ້ວິທີເຮົາຂຽນ ບາດນີ້ຂຽນເຮົາຊິເບິ່ງຢູ່ໃສ? ຂຽນແມ່ນເຮົາເບິ່ງຄ່າຂອງ x ບາດເສັ້ນນີ້ມັນຢູ່ໃສນີ້? ລົບສາມຫາຫຍັງນີ້? ຈຸດຢູ່ໃສນີ້? ສາມຫາໜຶ່ງແມ່ນບໍ່? ສາມຫາໜຶ່ງ ຫຼືວ່າຊິຂຽນລົບສາມ ກໍເລີຍເທົ່າກັບ x ກໍເລີຍເທົ່າກັບໜຶ່ງ ຈັ່ງຊີ້ກໍໄດ້ ເຂົ້າໃຈເນາະ. ມັນບໍ່ຮອດອະສົງໄຂເດ້ ເພາະວ່າກາຟມັນຮອດແຕ່ນີ້ຊື່ໆເນາະ. ໂອເຄ ບາດນີ້ຫຍັງ? ຫວ່າງແຮມເນາະ ຫວ່າງແຮມເດ້ ຫວ່າງແຮມມັນຊິເປັນເທົ່າໃດນີ້? ຫວ່າງແຮມເຮົາກໍມາເບິ່ງຄ່າຂອງອັນ y ມັນຫຼຸດລົງຢູ່ໃສ? ມັນເລີ່ມຫຼຸດລົງແມ່ນແຕ່ນີ້ແມ່ນບໍ່? ມັນເລີ່ມຫຼຸດລົງ ເຫັນບໍ່? ມັນຫຼຸດລົງ ຫຼຸດລົງ ເຫັນບໍ່? ຫຼຸດລົງສອງ ຫຼຸດລົງຫຍັງ? ຫຼຸດລົງຮອດສາມເນາະ. ສະນັ້ນຄ່າຂອງ y ມັນຫຼຸດລົງຮອດນີ້ ສະແດງວ່າຕຳລາແຮມແຫຼະຢູ່ຫວ່າງນີ້ນະ. ບາດນີ້ມັນຊິແຮມຫວ່າງໃດ? ເຮົາມາເບິ່ງຄ່າຂອງ x ມັນເລີ່ມແຕ່ໃສນີ້? ໜຶ່ງຫາຫຍັງນີ້? ໜຶ່ງຫາສາມ. ໂອເຄ ສະນັ້ນແຮມຢູ່ໜຶ່ງຫາສາມ ຫຼືຊິຂຽນຈັ່ງຊີ້ກໍໄດ້ ສອງລະບົບ. ໂອເຄ ເຂົ້າໃຈເນາະ. ກັນເບິ່ງອັນກາຟໃນນີ້ຊື່ໆ. ໂອເຄເນາະ ຫວ່າງຂຶ້ນຫວ່າງແຮມຢູ່ໃສ ເບິ່ງຄ່າຂອງມັນເນາະ. ໂອເຄ ເຂົ້າໃຈເນາະ. ເອົາ ກໍຢ່າລືມກົດໄລກົດແຊເນາະ ກົດຖືກໃຈອາຈານນຳເນາະ. ເອົາ ສຳລັບຄລິບນີ້ກໍເບິດພຽງເທົ່ານີ້ນະ. ເອົາ ຂໍຂອບໃຈ.